ໄປຕໍ່ທີ່ພິທີມອບຮັບລະບົບຄຸ້ມຄອງຂໍ້ມູນວັດທະນະທຳດິຈິຕອນ, ເຊິ່ງແມ່ນຜົນສຳເລັດຂອງການຮ່ວມມືລະຫວ່າງລາວ ແລະ ສາທາລະນະລັດເກົາຫຼີ, ພາຍໃຕ້ໂຄງການການສ້າງລະບົບບໍລິຫານ ແລະ ຄຸ້ມຄອງຂໍ້ມູນຂ່າວສານທາງດ້ານວັດທະນະທຳ ແລະ ຍົກລະດັບຂີດຄວາມສາມາດຂອງບຸກຄະລາກອນໃນຂະແໜງວັດທະນະທຳຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍການເຂົ້າຮ່ວມຂອງທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ລີດົງຢູ ຮອງເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີປະຈຳລາວ, ມີຫົວໜ້າກົມແຜນການ ແລະ ການປະຕິບັດງານສູນວັດທະນະທຳອາຊີ ສາທາລະນະລັດເກົາຫຼີ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ວັນສີ ກົວມົວ ໄດ້ກ່າວວ່າ ການມອບຮັບລະບົບຄຸ້ມຄອງຊັບພະຍາກອນວັດທະນະທຳດິຈິຕອນໃນຄັ້ງນີ້ ແມ່ນໝາກຜົນແຫ່ງການຮ່ວມມືຢ່າງຈິງໃຈລະຫວ່າງສາທາລະນະລັດເກົາຫຼີ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 30 ປີ ໃຫ້ມີເນື້ອໃນອັນເລິກເຊິ່ງ. ໂຄງການດັ່ງກ່າວມີມູນຄ່າທັງໝົດ 3 ຕື້ວອນ, ດຳເນີນມາເປັນເວລາ 4 ປີ, ປີ 2022 ຫາປີ 2025 ໄດ້ປະກອບສ່ວນສຳຄັນໃຫ້ແກ່ຂະແໜງວັດທະນະທຳຂອງລາວ, ໂດຍສະເພາະການນຳໃຊ້ອຸປະກອນທີ່ທັນສະໄໝເພື່ອຄຸ້ມຄອງ, ເກັບກຳ ແລະ ຮັກສາຂໍ້ມູນທາງວັດທະນະທຳດ້ວຍລະບົບ, ສ້າງເງື່ອນໄຂຄວາມສະດວກ ແລະ ຄວາມສຳຄັນຕໍ່ການຈັດຕັ້ງປະຕິບັດໂຄງການປົກປັກຮັກສາໜັງສືໃບລານຂອງລາວທີ່ໃກ້ສູນຫາຍ ໃຫ້ເປັນຂໍ້ມູນດິຈິຕອນ ແລະ ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານອຸປະກອນເທົ່ານັ້ນ, ແຕ່ຍັງແມ່ນການຍົກລະດັບຂີດຄວາມສາມາດຂອງບຸກຄະລາກອນລາວໃຫ້ກ້າວທັນຍຸກສະໄໝໃໝ່ດິຈິຕອນຢ່າງແທ້ຈິງ. ເພື່ອຮັບປະກັນລະບົບດັ່ງກ່າວໃຫ້ສາມາດນຳໃຊ້ໄດ້ຢ່າງມີປະສິດທິຜົນ ແລະ ຍືນຍົງ, ທັງສອງຝ່າຍໄດ້ລົງນາມບົດບັນທຶກຄວາມເຂົ້າໃຈ ໂດຍເນັ້ນໃສ່ດ້ານມາດຕະຖານເຕັກນິກສາກົນ, ຄວາມປອດໄພ ແລະ ການເປັນເຈົ້າການຂອງຂໍ້ມູນ ແລະ ຄວາມຍືນຍົງ. ຫຼັງການມອບຮັບຕາມພັນທະໃນ MOU ຈະແມ່ນຄວາມຮັບຜິດຊອບຂອງຝ່າຍລາວ. ພ້ອມນີ້ຍັງໄດ້ເປີດງານວາງສະແດງຮີດ 12 ເຊິ່ງເປັນບຸນປະເພນີ ແມ່ນຜົນງານການຄົ້ນຄວ້າຄວາມໝາຍທີ່ແທ້ຈິງຂອງຮີດ 12 ມໍລະດົກທີ່ມີຊີວິດຂອງລາວ, ວິຖີຊີວິດການເປັນປາງບຸນອັນສຳຄັນ ແລະ ສັກສິດຕະຫຼອດ 12 ເດືອນ.